ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງລອນທຣິບເຊັ່ນເກົ່າເຊັ່ນເຄີຍ. ເອົາ ໃນມື້ນີ້ກະບ່າວລອນຈະພາພໍ່ແມ່ພີ່ນ້ອງມາເບິ່ງເຮືອນເຊົ່າຂອງບ່າວລອນເນາະ. ອັນນີ້ກະເປັນເຮືອນທີ່ບ່າວລອນໄດ້ມາເຊົ່າຢູ່ທີ່ເມືອງມະຫາໄຊ ແຂວງຄຳມ່ວນ. ກະຫຼັງຈາກທີ່ໄດ້ຍ້າຍມາພີ້ກະເປັນເວລາປະມານເດືອນລະ ເດືອນປາຍແລ້ວເນາະ. ດຽວຈະພາພໍ່ແມ່ພີ່ນ້ອງເບິ່ງຮອບໆເນາະ. ສາເຫດທີ່ມາເຊົ່າເຮືອນຢູ່ນີ້ກະຄືມາເປີດຮ້ານເນາະ ແປງໂທລະສັບເນາະ ແລ້ວກະຂາຍຈຳພວກອຸປະກອນໂທລະສັບ ຈຳພວກສາຍຊາກອີ່ຫຍັງເນາະ ແລ້ວກະມີຂາຍໂທລະສັບ ກະມີດຳໜ້ອຍເນາະ ທຶນຍັງບໍ່ຫຼາຍພີ່ນ້ອງເອີຍ. ນີ້ດຽວຈະພາເລາະເບິ່ງເລາະຊົມອ້ອມໆວ່າເປັນແບບໃດເນາະ. ເອົາ ເລີ່ມຈາກຫ້ອງທຳອິດເນາະ ກໍຈະເປັນຮ້ານທາງໜ້ານີ້ເນາະ. ນີ້ຮ້ານບ່າວລອນ ກໍຈະມີຂາຍຈຳພວກສາຍຊາກ ແລ້ວກໍເຄສ. ນີ້ ອັນນີ້ຈະເປັນໂຕະທາງໜ້າເນາະນີ້. ຕໍ່ມາກໍຈະເປັນບ່ອນວາງຕູ້ນີ້ ມີໂດນນີ້ເນາະ ໂດນກໍເອົາມາວາງຂາຍ. ກໍເປັນເຮືອນແຄມທາງພີ່ນ້ອງເອີຍ ທາງເບຕົງເນາະ. ນີ້ ອັນນີ້ຈະເປັນທາງໜ້າ ເປັນເສັ້ນທາງຫຼັກເນາະ ນີ້ເສັ້ນທາງໃຫຍ່ ມາຈາກພຸ້ນແຫຼະ ເຂດຫຼັກ 6 ເນາະ. ທາງນັ້ນຈະເປັນເຂດໃນເມືອງ ເມືອງມະຫາໄຊພີ່ນ້ອງເອີຍ. ກໍເປັນເຂົາເຈົ້າເຮັດທາງໃໝ່ແລ້ວ ງາມສະດວກສະບາຍແລ້ວບາດນີ້. ກໍມີຫຼັກເສົາໄຟໂຊລາເຊວຈົນສຸດເລີຍແຖວນີ້. ເສັ້ນທາງນີ້ກໍຈະໄປພຸ້ນລະ ໄປທາງນີ້ກໍເມືອງໄຊບົວທອງ ບົວລະພາເນາະ. ໃຊ້ເສັ້ນທາງນີ້ເປັນທາງຫຼັກ ກໍເປັນເສັ້ນທາງໄປໂຮງງານຊີມັງ. ນີ້ ເສັ້ນນີ້ແມ່ນລົດໃຫຍ່ຫຼາຍເປັນພິເສດພີ່ນ້ອງເອີຍ. ດັ່ງທີ່ບ່າວລອນໄດ້ເວົ້າມາແຫຼະເນາະ ເປັນເສັ້ນທາງທີ່ເຂົາເຈົ້າມາເອົາປູນມາແກ່ຈຳພວກຂີ້ແກບຫຍັງເນາະ. ດຽວພາເລາະເບິ່ງທາງໜ້າເຮືອນ ກໍຈະປະມານນີ້ລະ. ເບິ່ງນີ້ນະ ດິນສຸແລ້ວນີ້ ມັນຄ້ອຍຕ່ຳເນາະນີ້ ນ້ຳເອົາໄປເບິດແຖວນີ້. ມາເບິ່ງທາງນີ້ເນາະ ອັນນີ້ກໍເຈົ້າຂອງເພິ່ນມາຖອກດິນຫັ້ນແຫຼະ ແຕ່ວ່າດິນນ້ຳມັນຊັດລົງໄປແລ້ວນີ້. ອັນນີ້ເອົາເສົາມາຄ້ຳເນາະ. ທາງລຸ່ມໄປກໍຈະເປັນທົ່ງນາ ສູງພີ່ນ້ອງເອີຍ. ເຂດນີ້ລົງໄປນີ້ ນ້ຳມັນໄຫຼລົງ ມັນຊັດດິນລົງໄປເລີຍ. ນີ້ມາເບິ່ງທາງໜ້າຮ້ານໜ້ອຍໜຶ່ງ ນີ້ ລົດໃຫຍ່ນີ້ ໂອ້ ຫຼາຍພີ່ນ້ອງເອີຍ. ນີ້ແຄມທາງ ລົດໃຫຍ່ນີ້ສຸດຍອດເລີຍ ລົດພ່ວງນີ້ ມີຕະຫຼອດເວັນຕະຫຼອດຄືນເລີຍ ລົດໃຫຍ່ນີ້. ຈະເປັນເຮືອນແຄມທາງໃຫຍ່ເນາະ. ອັນນີ້ຈະເປັນໜ້າຮ້ານ ຟາກນີ້ກໍຈະເປັນຮ້ານຂາຍເຄື່ອງສຳອາງຂອງເມຍເນາະ. ເມຍບ່າວລອນກໍຂາຍເຄື່ອງສຳອາງຟາກນີ້. ນີ້ ຜູ້ໃດກາຍໄປກາຍມາກໍຢ່າລືມແວະອຸດໜູນເນາະ ຮ້ານຂາຍເຄື່ອງສຳອາງ ເສັ້ນທາງມະຫາໄຊໄປໂພວາ ປ່າໜາມ ໄຊບົວທອງ. ນີ້ ອັນນີ້ມາເບິ່ງທາງເລາະ ອັນນີ້ເປັນທົ່ງນານີ້ເນາະ ທົ່ງນາກວ້າງ. ບໍ່ຮູ້ວ່າປີນີ້ນ້ຳຊິຖ້ວມຫຼືບໍ່ ເພາະວ່າເຂົາເຈົ້າວ່າຝົນດີປີນີ້ ໝາກມ່ວງກະດົກ ໝາກລຳໄຍກະດົກເນາະປີນີ້ ຝົນດີ. ຖ້າເບິ່ງວ່າປີນີ້ນີ້ນ້ຳຊິຂຶ້ນຫຼາຍສ່ຳໃດ ດຽວບ່າວລອນຈະມາອັບເດດໃຫ້ເບິ່ງເນາະ. ທາງນີ້ກໍເປັນບັນຍາກາດກາງບ້ານພີ່ນ້ອງເອີຍ ແຕ່ວ່າເຮືອນຢາກຫ່າງເນາະທາງນີ້ ເພາະວ່າເປັນທົ່ງນາ. ພຸ້ນ ຈາກກາງບ້ານກໍເລາະໄປພຸ້ນລະ ເລາະໄປພຸ້ນນີ້ເຮືອນທີ່ພີ່ນ້ອງເອີຍ ໄປພຸ້ນ ເຂົ້າໄປໃນພຸ້ນເນາະນີ້. ດຽວພາມາເບິ່ງທາງນີ້ເນາະນີ້ ອັນນີ້ກໍເປັນ ໄປຊື່ເຂົ້າໄປນີ້ກໍເຮືອນຫຼາຍຢູ່ ນີ້. ອັນນີ້ຈະເປັນທາງໄປໂຮງງານນີ້ ເຂົາເຈົ້າໄປຕາດຊຽງລືກໍທາງນີ້ແຫຼະພີ່ນ້ອງເອີຍ. ຄົນໄປຕາດນີ້ ໂອ້ ຫຼາຍຂະໜາດ ເປັນສະຖານທີ່ທ່ອງທ່ຽວກຳລັງມາແຮງໃນປີນີ້ເນາະ. ຊ່ວງນີ້ກໍລະດູຝົນນີ້ ໂອ້ ນ້ຳຕົກຕາດງາມຂະໜາດ ຝົນດີ ນ້ຳຫຼາຍເນາະ. ບໍ່ ບໍ່ຮູ້ວ່າບ່າວລອນຊິໄດ້ມີໂອກາດໄປຫຼືບໍ່. ທາງລຸ່ມກໍຈະປະມານນີ້ແຫຼະພີ່ນ້ອງເອີຍ ເບິ່ງ ເຈົ້າຂອງເພິ່ນກໍເຮັດອັນໄມ້ກັ້ນໄວ້ຢູ່ ແຕ່ວ່າມັນຊິບໍ່ຢູ່ແລ້ວເນາະນີ້ ມັນທົນແຮງດິນເຈື່ອນລົງມານີ້ຊິບໍ່ໄດ້ແລ້ວເນາະ ໄມ້ກໍໂຍດລົງມາແລ້ວ ກໍຄ່ອນຂ້າງແບບວ່າຢາກເຊແລ້ວ ເຮືອນກັນນີ້ນະນີ້ ເພາະວ່າດິນຕົວນີ້ມັນດັນລົງມາເນາະ ນີ້ ດິນນີ້ມັນດັນລົງມາ ເຮັດໃຫ້ເສົານີ້ມັນຮັບນ້ຳໜັກດິນບໍ່ໄດ້. ກໍປະມານແດດໆອີກ ເຈົ້າຂອງເພິ່ນຊິເອົາດິນມາຖອກໃຫ້ອີກ. ອັນນີ້ກໍຈະເປັນຫ້ອງນ້ຳ ແລ້ວອັນນີ້ກໍຕາກ້າເຈົ້າຂອງເຮືອນເພິ່ນເນາະ ເພິ່ນຍັງບໍ່ທັນໄດ້ມາດຳຢູ່ ເພາະວ່າກ້າຍັງບໍ່ຍາວ. ນີ້ມາເບິ່ງກ້າກັນເນາະ. ບ່າວລອນກໍບໍ່ໄດ້ໄປທ່ຽວທາງໃດພີ່ນ້ອງເອີຍ ເພາະວ່າຝົນຕົກເນາະ. ນີ້ ອັນນີ້ກ້າເນາະ ກໍເລີ່ມຊິພໍດຳແລ້ວຊ່ຳນີ້ກະນີ້ ມືດຄຶ້ມຝົນມາອີກແລ້ວນີ້. ກະອັນນີ້ກໍເປັນເຮືອນເຊົ່າຂອງບ່າວລອນເອງເນາະ ກະຢູ່ໆໄປກ່ອນເນາະ ບໍ່ຮູ້ວ່າຊິຢູ່ໄດ້ດົນຊ່ຳໃດ. ນີ້ ປະມານນີ້ ເຊົ່າກະປະມານ ຖ້າເບິ່ງພຸ້ນແຫຼະເນາະ ຮອດເດືອນ 11 12 ຈັ່ງວ່າກັນໃໝ່. ເຈົ້າຂອງເພິ່ນໃຫ້ເຊົ່າໃນເດືອນໜຶ່ງລາຄາ 350,000 ກີບເນາະນີ້ ປະມານນັ້ນ. ທາງໃນກໍຈະ ອັນນີ້ແມ່ນເສີມເອົາເອງເນາະນີ້ ຕິດເພດານຫຍັງເສີມເອງ. ເຄື່ອງສຳອາງກໍມີຫຼາຍຢູ່ໄດ໋ພີ່ນ້ອງເອີຍ ຢ່າລືມມາແວ່ເລືອກເບິ່ງເລືອກຫາໄດ້. ນີ້ ຖືວ່າເຄື່ອງກະແໜ້ນຢູ່ ເປັນຮ້ານນ້ອຍໆເນາະ. ນີ້ ເທົ່ານີ້ກະ ເພດານນີ້ໃສ່ເອງນີ້ ແຕ່ກີ້ມັນຈະເປັນໂລ່ງໆແບບນີ້ເນາະນີ້. ນີ້ ທາງໃນຈະເປັນປະມານນີ້ ຮົກແດ່ພີ່ນ້ອງ ເຮືອນກະ ນີ້ ກະຈະເປັນສອງຫ້ອງນອນເນາະ ຫ້ອງນີ້ ແລ້ວຫ້ອງທາງນີ້. ອັນນີ້ກະຂັ້ນເອົາ ອັນນີ້ກະເອົາໄມ້ແຜ່ນລຽບມາອັດ. ນີ້ ດຽວເບິ່ງ ບ່າວລອນຈະບິນໂດຣນພາເບິ່ງອ້ອມໆເຮືອນເນາະ ວ່າເປັນແບບໃດ ບັນຍາກາດເຂດບ້ານມະຫາໄຊໃນເນາະ ເຂົາເຈົ້າເອີ້ນວ່າ. ເອົາ ໄປເບິ່ງນຳກັນພີ່ນ້ອງ.